ຂົ້າຢູ່ບ້ານເດ້ ຮູ້ແລ້ວລະບໍ່? ຍັງ. ຍັງ. ຍັງບໍ່? ຍັງ. ນ້ອງລູກສາວ ແຂວງສະຫວັນນະເຂດນີ້ ສາມສາວ ເຮົາກໍມາເຊົ່າສິ້ນຢູ່ນີ້ ແຕ່ວ່າເຮົາຈະຖ່າຍຄລິບບໍ່ໄດ້. ເອີຍ ຢູ່ມາ ຢູ່ມາເລີຍ. ອໍ ຄືນັ່ງຄັກແທ້ລູກ ບໍ່ມີໃຜສົນໃຈເລີຍບໍ່ນີ້? ຮະ? ບໍ່ມີໃຜສົນໃຈເຈົ້າເລີຍບໍ່? ຄືນັ່ງຄັກແທ້ ອີງຝາຄັກແທ້ລູກ. ເຈົ້າບໍ່ເປື້ອນບໍ່ທາງຫຼັງນະ? ເປື້ອນໄດ້ແນວໃດ? ເປື້ອນໄດ້ລູກເອີຍ. ສະບາຍດີກ່ອນ ສະບາຍດີກ່ອນ ສະບາຍດີ ສະບາຍດີ. ສະບາຍດີ. ຍົກມືພ້ອມ. ມື້ນີ້ ນິຕ້າ ນິຕ້າຊິໄປໃສມື້ນີ້? ນິຕ້າຈະໄປທ່ຽວ. ໄປທ່ຽວ. ໄປທ່ຽວໃສ? ທ່ຽວຢູ່ພຸ້ນ. ຢູ່ພຸ້ນ. ຢູ່ໃສຢູ່ພຸ້ນ? ຢູ່ສະຫວັນ. ຢູ່ສະຫວັນນະລູກ. ຢູ່ສະຫວັນ. ເອີ ໄປເຮັດພາສະປອດ. ໄປເຮັດພາສະປອດ. ນິຕ້າຊິໄດ້ໄປທ່ຽວແລ້ວ. ໄປທ່ຽວແລ້ວ. ຊິໄດ້ໄປທ່ຽວປະເທດໄທແລ້ວ. ທ່ຽວ ທ່ຽວໄທແລ້ວ. ເອົາ ຢ່າເຮັດອັນນັ້ນແມ. ເອົາ ນັ່ງນຳກັນ ລວມໆກັນ ສາມສາວ ເລັວໆ. ເອົາ ປິ່ນໜ້າມາ. ໂອເຄ ເອົາ ສະບາຍດີ. ສະບາຍດີ. ອ້າວ ສະບາຍດີເນາະ. ມື້ນີ້ສາມສາວຊິໄດ້ໄປເຮັດພາສະປອດແລ້ວພີ່ນ້ອງ. ແນ່ ດີໃຈ ດີໃຈບໍ່ມື້ນີ້? ດີໃຈ. ດີໃຈເນາະ. ໂດຍ. ດີໃຈຊິໄດ້ໄປເຮັດພາສະປອດບັດນີ້ເນາະ ເພື່ອຈະໄປທ່ຽວພີ່ນ້ອງ. ເອົາ ມາ ມັນເຫຼື້ອມຕາມາທາງພີ້. ລຸກຂຶ້ນຢືນກໍໄດ້. ເອົາ ຢືນ ຢ່າບັງ ຢ່າບັງຫຼານກໍແລ້ວກັນ ຢ່າບັງນ້ອງ. ເອົາ ຫຍັບມາໃກ້ໆ. ຕາ ຢືນ ສີ່ຄົນ. ເອີ ສີ່ຄົນ. ໂອເຄ ສີ່ສາວ. ອ້າວ ນີ້ເນາະ ມື້ນີ້ຊິໄປພາກັນເດີນທາງໄປສະຫວັນນະເຂດພີ່ນ້ອງເນາະ ເພື່ອປະຕິບັດພາລະກິດ ນັ້ນກໍຄືໄປເຮັດພາສະປອດເນາະ. ເວລາທີ່ລໍຄອຍກໍຄືມາຮອດມາເຖິງແລ້ວ. ສາມສາວນີ້ເຮັດລຽບຮ້ອຍແລ້ວເນາະ. ຮູບມັນຍັງຕິດລຽບຮ້ອຍແລ້ວ. ໂດຍ. ລະອຽດລຽບຮ້ອຍແລ້ວແມ່ນບໍ່? ໂດຍ. ອັນນີ້ກໍຖືວ່າເສັດສິ້ນເປັນທີ່ຮຽບຮ້ອຍ. ເຂົ້າຢູ່ບ້ານເດ້ ຮູ້ແລ້ວລະບໍ່? ຍັງ. ຍັງ. ຍັງບໍ່? ຍັງໜຶ່ງມື້ ສອງມື້ ຖ້າຍັງ ຖ້າເຮົາຮູດນຳຍັງໜຶ່ງມື້ ແຕ່ຫຼານສາວກໍຍັງສີ່ຄົນຮູດ. ເອີ ຍັງສີ່ຄົນຮູດເນາະ. ສະແດງວ່າຍັງ ມື້ນີ້ມື້ອື່ນກໍບາງທີເຂົາກໍແລ້ວແມ່ນບໍ່? ໂດຍ. ເພື່ອໃຫ້ເຈົ້າມາເນາະ. ໂດຍ. ເພາະວ່າຕ້ອງໄດ້ໄປເດ້ ເພາະວ່າເວລາມັນຈັ້ນຈໍເຂົ້າມາແລ້ວ ເຮົາຕ້ອງໄດ້ໄປເຮັດພາສະປອດໃຫ້ມັນແລ້ວທັນພາຍໃນເດືອນນີ້ເນາະ. ເຮັດດ່ວນພາຍໃນເດືອນນີ້ໃຫ້ມັນສຳເລັດ ເພາະວ່າຕົ້ນເດືອນໜ້າ ປະມານວັນທີ 14 ເຮົາອາດຊິໄດ້ເດີນທາງໄປທ່ຽວປະເທດໄທເນາະ ໄປທຳບຸນແລ້ວກໍໄປທ່ຽວນຳເນາະ ໄປເອົາບຸນນຳກັນ. ໂດຍ. ເພາະວ່າຫຼວງຕາເພິ່ນຈະເດີນທາງມາພາຍໃນວັນທີ 27 ເດືອນນີ້ແຫຼະເນາະ ເດືອນຕຸລາ ກໍຄືເດືອນ 10 ນີ້ແຫຼະ ເດືອນ 11 ວັນທີ 14 ແມ່ນໄດ້ເຮົາອອກເດີນທາງເນາະ. ສະນັ້ນພາລະກິດເຮົາກໍຄືຫຼວງຕາໃຫ້ໄປເຮັດພາສະປອດເນາະ ທັງສາມແມ່ນ້ອງ ແລ້ວກໍທັງນາຍບ້ານແມັກ ແລ້ວກໍລູກສາວນິຕາເນາະ ໄປເຮັດພາສະປອດໝົດ. ເດີນທາງອອກຈາກເມືອງນອງເນາະ ເພາະວ່ານ້ອງໆມາແຕ່ວານນີ້ເນາະ. ຕື່ນເຕັ້ນບໍ່? ຕື່ນເຕັ້ນ. ເນາະ ພໍດີເຮົາຊິໄດ້ເຂົ້າໄປອັນນັ້ນ ມື້ນີ້ຕ້ອງໄດ້ນຸ່ງສິ້ນເນາະ ນຸ່ງສິ້ນ ນຸ່ງຜ້າຖົງ ເວລາເຮົາເຂົ້າໄປເຮັດວຽກເນາະ ກໍຄືເຮົາໄປສຳພາດກ່ອນ ຕ້ອງໄດ້ເຂົ້າໄປສຳພາດພີ່ນ້ອງເນາະ ຢູ່ຫ້ອງການທີ່ເຂົາເຈົ້າເຮັດອອກພາສະປອດເນາະ. ໂດຍ. ເສັ້ນທາງການເດີນທາງຂອງເຮົາມື້ນີ້ແມ່ນເດີນທາງລວບໆ 240 ຫາ 250 ກິໂລແມັດເນາະ ອອກເດີນທາງ ກະຮອດພຸ້ນກໍໜ້າຈະປະມານບ່າຍໆເນາະ ບ່າຍໆກໍໜ້າຈະຮອດ. ເອົ້າ ຈັ່ງໃດຝາກທ່ານຜູ້ຊົມພຸ້ນແຫຼະ ໄປຕິດຕາມເສັ້ນທາງການເດີນທາງຂອງເຮົາເນາະ ກໍຊິອັບເດດຄລິບສາມສາວມື້ນີ້ ຖ້າມີເວລາເຮົາກໍຊິໄດ້ໄປຍ່າງຫຼິ້ນແຄມຂອງອີກຄັ້ງໜຶ່ງ ແຕ່ຖ້າເຮົາບໍ່ມີເວລາ ເຮົາກໍຄືຈະໄດ້ນອນຢູ່ບ້ານພັກເນາະ ໄປເຫັນຊື່ໆ ພາແກ້ວຕາໄປເບິ່ງເລາະຊື່ໆ ນ້ອຍໆ ນ້ອຍໆ ແລ້ວກໍບາຍໆ ແມ່ ບາຍໆ ບາຍໆ ແມ່ ບາຍໆ ເລີຍແມ່ ໄປກ່ອນເດີແມ່ ແລ້ວຈັ່ງຊື້ຂະໜົມມາຝາກເດີແມ່. ເອີ ໄກ່ຕະຫຼາດຈະເຂົ້າໂກງແລ້ວ. ບາຍບາຍ ໝົດແລ້ວ ໄປອອກເດີນທາງມື້ນີ້. ເອົາແມັກ ເອົາແມັກ ເອົາມາ ຢ່າມາເລີຍ. ເອົາຫົ່ມໃຜອັນນີ້ນະ. ເອົານິຕານັ່ງອັນນັ້ນ ເອົານິຕານັ່ງຕັກກໍໄດ້. ເອີ ເອົາໄວ້ ນິຕາຢ້ານເຈົ້ານັ່ງຕັກ. ໄປ. birthday to you ບໍ? Birthday to you ບໍ? ຊື້ແລມ ຊື້ to you ບໍ? ຊື້ໃຫ້ໃຜ? ຊື້ໃຫ້ຈາມຈາວ ຊື້ໃຫ້ສາມສາວ ບໍ? ວັນເກີດເຈົ້າຄືຊື້ໃຫ້ສາມສາວ ຮະ? ເອົາ ກໍຊື້ໃຫ້ເຈົ້າແຫຼະລູກ ຮະ? ຊື້ໃຫ້ສາມສາວ ຊື້ໃຫ້ສາມສາວວັນເກີດ ວັນເກີດໃຜ? ເກີດໃຜ? ເກີດເຈົ້າ. ໂອ້ ເອົາ ຮ້ອງເບິ່ງດູ ຮ້ອງເພງໄດ້ບໍ່ to you ເອົາ ຮ້ອງໄດ້ບໍ່ ວັນເກີດເອົາ ຮ້ອງເພງເປົ່າເຄ້ກເບິ່ງດູ. ເອົາ ຮ້ອງດີໆເລີຍ ຮ້ອງດີ ໆ ຮ້ອງໃຫ້ສາມສາວຟັງດີໆ ຮ້ອງໃຫ້ສາມສາວຟັງດູ. ໄວໆ ໆ ຕົບມື ຕົບມືໄວໆ. ຢ່າ ບໍ່ຊັ້ນພໍ່ບໍ່ຊື້ໃຫ້ເຄ້ກນະ. ເອົາ ຊື້ແລ້ວຮ້ອງເພງ. ເອົາດີໆນະ ກົ້ມບໍ່ເຫັນໜ້າຫັ້ນ ຮ້ອງດີໆ. Birthday to you. ເດີນທາງມາຮອດແລ້ວພີ່ນ້ອງ ເຊໂນ ເຊໂນ ເຊໂນ. ໂທ້ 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 ຂັບລົດເລັກໆ. ເດີລູກ ຢາກນອນບໍ່? ຮະ? ຮອດໃສແລ້ວນີ້? ຮອດເຊໂນແລ້ວເດີນີ້ເດີ ນີ້ຕາມຮອດເຊໂນແລ້ວ. ສາມສາວຫິວເຂົ້າແລ້ວບໍ່ ສາມສາວ? ຍັງ ຍັງບໍ່? ກິນສົ້ມໄປແລ້ວພີ່ນ້ອງ ຍັງເພີນຢູ່ ຍັງຢາກເບິ່ງປະເທດ ຢາກເບິ່ງປະເທດ ປະເທດລາວ ຢາກເບິ່ງໃນເມືອງຢູ່ເນາະ. ໂດຍ ອັນນີ້ຮອດເຊໂນນີ້ ເຊໂນ ເຊໂນ. ເຮົາຊິແວ່ກິນເຂົ້າກ່ອນພີ່ນ້ອງ ແວ່ກິນເຂົ້າຢູ່ເຊໂນກ່ອນ. ຫຼາຍກຳລັງນັ້ນເລີຍ 12 ໂມງກຳລັງເລີກການ. ແນ່ ເຊໂນ ພີ່ນ້ອງເນາະ ມາຮອດແລ້ວ. ເອົາ ໃຜໂທມານີ້? ເອົາ ອຸ້ມ ອຸ້ມກ່ອນ. ໂອ້ ໃຜໂທມາ? ແນ່ ຮອດແລ້ວເດ້ເຊໂນ. ອັນນີ້ແຫຼະເຊໂນ. ລົດຫຼາຍບໍ່? ຫຼາຍແທ້ ຫຼາຍເນາະ. ວຸ່ນວັ່ນ ວຸ່ນວັ່ນຢູ່ເນາະ ລົດເນາະ. ຈຸດຈຳໜ່າຍປີ້ງໄກ່. ບໍ່ເທົ່າໂທນີ້ນະ. ໄປກິນຮ້ານເກົ່າພຸ້ນແຫຼະ. ໄປ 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 ຫາທິດາອຸ້ມນ້ອງ. ໄປ ເອົາເອື້ອຍອຸ້ມລູກ. ເອີ ໃຫ້ທິດາອຸ້ມ. ໄປ ໄປ ແມັກໄປກ່ອນ ໄປມອດລົດ. ເອົານີ້ ຈັບກ້ອງໄວ້ນຳ. ເອີ ຖ່າຍສາມສາວ ຖ່າຍ ຖ່າຍສີ່ສາວ ຫ້າສາວ ຫ້າສາວ ສາມສາວນະ. ເຂົ້າຮ້ານໄປ. ນັ່ງຕັ້ງ ນັ່ງຕັ້ງ. ເອີ. ນັ່ງລົດນະ ນັ່ງທ່ານະ. ຕົວເທົ່າໃດ? ເທົ່າໃດກໍອັນນີ້ ແສນສາມ ແສນຊາວ ແສນ ແມ່ນແສນຊາວໄດ້ບໍ່ ຕົວໃຫຍ່? ເອົາຕົວນີ້ບໍ່ ຫຼືຕົວນີ້ໃຫ້? ຕົວໃດກໍໄດ້ນະ. ຕົວນີ້ຄືໜັກໆ ຕົວນັ້ນຄືເບົາໆ. ເອີ ແມ່ນ ມັນຈະຕຸ້ຍກ່ອນ. ເອີ ເອົາຕົວນີ້ ຟາງ ຕຳໝາກຖົ່ວ ຕຳໝາກຖົ່ວຄົກໜຶ່ງ. ອ້າວ ໃຫ້ສາມສາວ ພີ້ ມານັ່ງພີ້ ໄປນັ່ງໄກແທ້ ພັດລົມຢູ່ພີ້. ມາ ມານັ່ງພີ້ ມັນໃກ້ຫ້ອງນ້ຳໂພດນະ. ລຸກມາ ມານັ່ງພີ້ ນີ້ ນັ່ງນີ້. ຜູ້ງ່າຍລະເຂົ້າໄປໃນ ຜູ້ຍາກຢູ່ນອກ. ເອົາ ນັ່ງກໍໄດ້ ເອົາ ນິຕາ ນັ່ງລົງລູກ ນັ່ງລົງໄດ້ ເພິ່ນຫາຍໄດ້. ໄປ ນັ່ງລົງເລັວ. ສະບາຍດີ ຕອນນີ້ເຮົາຢູ່ໃສນີ້? ບໍ່ ເຮົາຢູ່ໃສ? ຢູ່ເຊໂນແມ ຢູ່ເຊໂນແມ. ບອກໄດ້ໄໝ? ບອກ FC ໄດ້ໄໝ? ບອກເລັວ. ຕອນນີ້ນິຕາຢູ່ເຊໂນແມ. ຮ ອດເຊໂນແລ້ວກັບສາວໆ ຢ່າເຮັດແນວນັ້ນລູກ ບໍ່ຈົບ ແອະໆ ຂີ້ດຽດ ແອະໆ ເປັນໃດ ບໍ່ໄດ້ເມົາລົດບໍ່? ບໍ່. ຮະ ແກ້ວຕາເດ້. ໃຄແນ່ບໍ່ລົດອັນນີ້? ໂດຍ ມື້ນີ້ເອົາລົດລຸງມາພີ່ນ້ອງເນາະ ລົດບໍ່ຕຸກບໍ່ໄດ້ເອົາມາ ພໍດີລຸງອອກໄປວຽກເນາະ ກໍເລີຍເອົາລົດລຸງມາ ລົດວີໂກ້ມາ ວາສະໜາວ່າລົດອັນນີ້ໄຄໆວ່າ ລົດອັນນັ້ນແພ້ ແພ້ແອເພິ່ນວ່າ ຮາກ ຂີ່ລົດບໍ່ຕຸກເນາະ ມີຄັນຮາກກໍເຮັດແນວໃດຊິໄປໄທໄດ້ບັດນີ້ ຮະ ຂີ່ກະບະບໍ່? ຂີ່ຫຼັງຄາເນາະ ເນາະ ນິຕາເນາະ ນິຕາກໍຍັງຮາກສຸດທາງເລີຍ ລູກສາວບໍ່ໄດ້ພາເພິ່ນໄປທ່ຽວດົນແລ້ວ ເພາະບໍ່ມີເງິນພາໄປທ່ຽວເນາະ ພໍ່ຫາເງິນກ່ອນ ນີ້ ນິຕາ ນິຕາກິນຫຍັງລູກ? ຮະ ຊິສັ່ງຫຍັງ? ຕຳໝາກຖົ່ວ. ຮະ ກິນຫຍັງ? ຮະ ຊິສັ່ງຫຍັງ? ກິນຫຍັງມື້ນີ້ນະ? ອ້າວ ພາລະກິດເຮົາເນາະ ພາລະກິດເຮົາມື້ນີ້ກໍຄືພາສາມສາວນີ້ ແລ້ວກໍນິຕາພ້ອມ ແລ້ວກໍນາຍບ້ານພ້ອມ ໂອ້ ນາຍບ້ານນີ້ໄປປະເມຍຕະຫຼອດເນາະ ນາຍບ້ານເນາະ ເອົ້າ ກິນ ມື້ໃດຊິພາເມຍໄປນຳ? ມື້ໃດຊິພາເມຍໄປນຳອັນນີ້? ມື້ໜ້າກ່ອນ ມື້ໜ້າກ່ອນບໍ່? ແມ່ນ. ມື້ນີ້ຊື້ຄຳມາຝາກເມຍກ່ອນ. ຊື້ຄຳບໍ່? ຄຳເມື່ອຍັງ ຢ່າວ່າແຕ່ຄຳເທາະ ຄະແນນມັນໄດ້ປີ້ງໄກ່ເມືອຝາກເມຍກໍບຸນແລ້ວ ລະເນາະ ເນາະ ນິຕາເນາະ ນິຕາໄດ້ຊິຊື້ຫຍັງໃຫ້ພໍ່? ນິຕາຊື້ຫຍັງ? ຊື້ເຄຣມຝາກແມ່ເຖົ້າ. ຊື້ຫຍັງ? ຊື້ເຄຣມ ໂອ້ຍ ມັນກໍເປື່ອຍໝົດເລີຍລູກ. ນິຕາມີແຕ່ເຄຣມຢ່າງດຽວ. ມ່ວນບໍ່? ມ່ວນບໍ່? ມາ ມີເອື້ອຍມານຳມ່ວນບໍ່? ມ່ວນບໍ່? ໂດຍນະແມ່ ໂດຍ ມ່ວນນະລູກເນາະ. ເບິ່ງເອົາ ເຢັນນ້ຳມາກິນນະ ສາມສາວ ນີ້ຈອກນີ້ ຈອກຕຶງໆ ຈັບ ເປັນຕາກ້ອງ ໃນບ້ານເປັນຕາກ້ອງ ບໍ່ຕ້ອງກິນເຂົ້າເດີມື້ນີ້ນະ. ມີວຽກເຮັດເລີຍເນາະ. ເຮັດພາລະກິດຊ່ວຍ ເຫັນມັນຕິນີ້ ມື້ນີ້ມາເຮັດພາລະກິດໃຫ້ຫຼວງຕາ ຄືນີ້ແຫຼະ ພານ້ອງໆ ລູກສາວ ຈາກນາຍບ້ານແມັກ ມາເຮັດພາສະປອດ ເພື່ອຈະກຽມເດີນທາງໄປທ່ຽວປະເທດໄທໃນຕົ້ນເດືອນໜ້າ ປະມານວັນທີ 14 ເນາະ ຖ້າບໍ່ມີຫຍັງຄາດເຄື່ອນ ຕາມແຜນກໍຈະປະມານນັ້ນ ເພື່ອໃນອະນາຄົດນ້ອງໆຈະໄດ້ໄປມາສະດວກເນາະ ສິ່ງທີ່ເພິ່ນເຮັດໃຫ້ນີ້ກໍສະດວກສະບາຍ. ມີຫຼາຍນ້ຳນະ ລ້າງໂຈ້ ເອົາໝາກຫຸ່ງນີ້ກໍໄດ້ ໝາກຫຸ່ງຈານໜຶ່ງ ໝາກຫຸ່ງຈານໜຶ່ງ ໝູຈານໜຶ່ງ ພໍດີສ່ຳນີ້ແຫຼະ. ວາສະໜາສີນັ້ນກິນເຜັດເນາະ ດຽວໄປເຂົ້າຫ້ອງນ້ຳກ່ອນ ເອົາເວົ້າໄປໂລດ ເອົາລອງໄປ. ເປັນຈັ່ງໃດ ມື້ນີ້ປອດໄພ ບໍ່ມີຜູ້ເມົາລົດເນາະ? ມີແຕ່ນິຕາ ມີແຕ່ນິຕາ ມີແຕ່ນາງເອກ. ເຈັບຫົວບໍ່ຈ້ະ? ອາຫານນີ້ ປີ້ງໄກ່ເຊໂນ. ສົ້ມໂອ ແຕງໂມ ຫົວງິ້ວ ອະງຸ່ນ ເຫັດເຂັມ ລູກ 5,000 ເດີ ເຫັດເຂັມ. ໃສ ນິຕາໄປໃສລະ? ເດ້ ມາລູກມາ ກິນເຂົ້າໄວ ເລັວ ເອົາແມ່ ຫຍັບເຂົ້າມາ ມາ ມາ ນີ້ນິຕາ ກິນເຂົ້າ ກິນເຂົ້າ ຫຍັບນີ້ ຫຍັບເຂົ້ານີ້ ນິຕາ ມາລູກມາ ມາກິນເຂົ້າໄວ ມາເລັວ. ພຸ້ນ ຫິ້ວໃສ່ສົ້ມໂອພໍໄດ້ມື້ນີ້ ຍັງອັນນັ້ນເນາະ ຍັງອີກອັນນັ້ນ ມາເດີພີ່ນ້ອງເນາະ ກິນເຂົ້ານຳກັນ ຕັ້ງ ເປັນໄກ່ໃຫຍ່ ມາ ມາ ອີ່ແມ່ລ້າງໃຫ້ ແລ້ວກະຕຳບັກຖົ່ວ ເອົາກິນທີນະ ນີ້ ຕຳບັກຫຸ່ງ ຕຳບັກຖົ່ວ ມັກແບບໃດຈັດໄປເລີຍ ມັກໝົດບໍ່? ໂດຍ ກິນ ຊີມດູນີ້ ເພິ່ນເຮັດຝີມືລະ ເພິ່ນໃສ່ຫຍັງແດ່ ເຫັນບໍ່ນີ້ ກະປູນີ້ມີປະໂຫຍດ ເຫັນບໍ່? ເພິ່ນໃສ່ກະປູພ້ອມ ເອົາແມ່ ເອົາຕອນ ເອົາຕອນແມ່ ແຊບ ລາຄານີ້ມີແຕ່ຂ້ອຍລາຄາໃຫຍ່ທີ່ສຸດ ຮະ ແຊບບໍ່ເພິ່ນຕຳ? ຮະ ແຊບ ຈິງ. ເນາະ ດຶງໃຫ້ແດ່ ເນາະ ຕັກໄປໃສ່ຈານເລີຍ ຕັກຫຼາຍໆ ຕັກໄປໃສ່ ຜູ້ໃດມັກຕັກໄປໃສ່ ຕັກໄປໃສ່ຈານ ກິນແບບໃນເມືອງ ຕັກໄປໃສ່ ກໍຕັກໃນຈານຕົວເອງ ກິນແລ້ວນີ້ ນີ້ເອົາ ທິດາ ກິນໃຫ້ອີ່ມ ເອີ ປ້ອນເຂົ້າລູກມາ ກິນຫຍັງລູກ? ຫື? ໝາກເລີຍເດ້ ໜ້າ ກິນບໍ່ເຂົ້ານະ ເຂົ້ານະ ເບິ່ງການນະ ໄກ່ລັດ ຫື? ໄກ່ລັດ ຫຍັງກໍ? ເຂົາວ່າໄກ່ລັດນະ ແມ່ນ ເຂົາບອກໄກ່ພັນນະ ເຊໂນໄກ່ລັດຢ່າງດຽວ ມີຄົນລ້ຽງ ເປັນຟາມ ດາວສຸມາສົ່ງ ເຈົ້ານີ້ແຊບ ນຸ້ມ ກິນໃຫ້ໝົດເດີ ຕຳເດີ ຕຳກິນຫຍັງໃຫ້ໝົດ ຕົວໃດຢ້ຽມ? ຕຳບັກຫຸ່ງຂອງໂປດໃຜໄດ້ເນາະ ມີຕຳບັກຖົ່ວນີ້ ແຊບເບີ ກິນແມ່ພໍນິຕາ ຕຳບັກຖົ່ວ ກິນ ມັກຕຳບັກຖົ່ວ ຂອງເພິ່ນກໍສັ່ງຕຳບັກຫຸ່ງ ຕຳບັກຫຸ່ງ ເບິ່ງເນາະ ຕຳຫຍັງ ເບິ່ງຕົວ ຈັກ ມັກຫຼິ້ນເລີຍ ຮະ ເຢັນນ້ຳໃຫ້ລູກແດ່ ເຢັນນ້ຳໃຫ້ນ້ອງໄດ້ໄໝ? ຕັກໄປເດີ ຕັກໄປຫຼາຍໆ ກິນໂລດ. ຕາບໍ່ກິນບໍ່? ແລ້ວເນາະ ກິນ ກິນໃຫ້ອີ່ມ ກິນແລ້ວກໍຊິມເບິ່ງລົດຊາດເພິ່ນເຮັດເປັນແນວໃດ ປີ້ງໄກ່ແມ່ນຄືກັນ. ຕໍ່ໄປເຮົາກໍໄປເຮັດຂາຍຢູ່ເຮືອນ ເບິ່ງເພິ່ນ ເຫັນບໍ່? ເພິ່ນບໍ່ໄດ້ຢູ່ເລີຍ ເປັນແມ່ຄ້າແຫຼະ ເຫັນບໍ່? ປັບໆໆ ເຫັນບໍ່? ບໍ່ໄດ້ຢູ່ບໍ່ໄດ້ເຊົາ ໄວ້ກໍໄວ້ເນາະ ກ່ອນເພິ່ນຊິເປັນແມ່ຄ້າໄດ້ ແປັບດຽວນັ່ງປຸບໄດ້ກິນແລ້ວ ເຫັນບໍ່? ຕາກແດດ ໜ້າແລ່ໜ້າດຳໝົດມື້ ຢູ່ໃນກາໄຟອະ. ຢາກກິນບໍ່ນີ້ລູກ? ຂອບໃຈຫຼາຍໆ ສຳລັບປີ້ງໄກ່ແຊບ. ບາຍບາຍເອື້ອຍໄປ ຂອບໃຈເດີ ບາຍບາຍສາວໄປ ຂອບໃຈເດີ ບາຍບາຍໄປ ບອກເພິ່ນບໍ່ເຫັນຕາ ເຫັນໜ້າເຈົ້າ. ໄປລູກ ເບິ່ງຄັກເບິ່ງແນ່ອີ່ຫຼີ. ໄປ ຫຼັງຈາກກິນເຂົ້າແລ້ວ ເຮົາຈະໄດ້ເດີນທາງເຂົ້າສະຫວັນນະເຂດ. ຕອນນີ້ເວລາ 12 ໂມງ 30 ນາທີ. ເຮົາເຄີຍຈະເດີນທາງເຂົ້າໄປກໍປະມານ 40 ນາທີ ຫາຊົ່ວໂມງໜຶ່ງພີ່ນ້ອງ. ເຮົາມາແວະກິນເຂົ້າ ໄປ ເພີດ ໄປຕໍ່ບັດນີ້ Let's go. ໂອ້ຍ ຮ້ອນ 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 ໂຕເອົາເລີຍ. ດຽວປະຕຸກຂໍເວລາຂັບລົດກ່ອນທ່ານຜູ້ຊົມເນາະ. ດຽວຮອດພຸ້ນຈະຖ່າຍໃຫ້ຜູ້ຊົມໄດ້ຕິດຕາມຊົມນີ້. ເບິ່ງລູກກໍຢາກກິນແຕ່ກະແລັມນີ້. ໂດຍ ຊື້ກະແລັມມາຝາກອອກກາ. ໄປ Let's go. ອ້າວ ຕອນນີ້ເດີນທາງມາຮອດແລ້ວ ສະຫວັນນະເຂດພີ່ນ້ອງ. ອັນນີ້ຂ້າງນີ້ແມ່ນໂຮງຮຽນ ວິທະຍາໄລຄູ ບ່ອນບ່າວຕຸກເຄີຍຮຽນຢູ່ນີ້ 4 ປີໄດ້ແມ່ເອີຍ ຂ້ອຍຮຽນຢູ່ນີ້ເດ້. ນີ້ວິທະຍາໄລຄູສະຫວັນນະເຂດ. ໄປໂຮງຮຽນ ນີ້ໂຮງຮຽນເພາະຮຽນນີ້ລູກ. ຮະ? ໂຮງຮຽນເພາະຮຽນ ຮຽນຢູ່ນີ້ແຫຼະ. ນີ້ເດີໂຮງຮຽນ ນີ້ໂຮງຮຽນເພາະຮຽນນະ. ນີ້ໂຮງຮຽນ. ໂດຍ ໂຮງຮຽນເຈົ້າບໍ? ເຈົ້າໄປຮຽນນຳເພາະບໍ? ລາວເຫັນບໍ່ ໄດໂນເສົາໃຫຍ່ຢູ່ນີ້ແຫຼະ. ອັນເຂົາຮັບອັນສະໝັກພະນັກງານນີ້ ອັນສາມສາວ ສາມສາວເອີຍ ນີ້ເຂົາຮັບສະໝັກພະນັກງານຈູງໄດໂນເສົາລົງກິນນ້ຳນ້ຳຂອງ ເດືອນລະ 10 ລ້ານ ເອົາບໍ່? ນີ້ໄດໂນເສົານະ ເຫັນບໍ່? ນີ້ ໄປບໍ່? ໄປບໍ່? ຈູງໄດໂນເສົາລົງກິນນ້ຳນ້ຳຂອງ ເດືອນ 10 ລ້ານ ໄປບໍ່? ຢ້ານ ຢ້ານ ລົງກິນຟຣີ ນີ້ ໃຫ້ເບິ່ງເນາະ. ອັນນີ້ລູກນະ ນີ້ ນີ້ ໄດໂນເສົາ ເຫັນໄດໂນເສົານີ້ລູກນີ້ ໂຕບັກໃຫຍ່ນີ້ ນີ້ ເຫັນບໍ່ນີ້? ໄດໂນເສົາ ໂອ້ ໄດໂນເສົານີ້ລູກນີ້ ເຫັນບໍ່ນີ້ ໄດໂນເສົານີ້ ໄດໂນເສົາ ອີ່ຫຼ້າເຫັນບໍ່? ເຫັນບໍ່ໄດໂນເສົາ? ໄດໂນເສົາ ໄປແລ້ວໄດໂນເສົາ ນີ້ເດີນທາງ ທາງເຂົ້າໃນເມືອງພີ່ນ້ອງ. ພາສາມສາວໄປເລີຍ ລົດເສຍໂກເດ້ນີ້ ຈື່ຢູ່ນີ້. ເອົາ ຄືຈອດຢູ່ນັ້ນ ເລົ່າແຫຼະ. ໂອເຄບໍ່? ຍັງບໍ່? ໄປແລ້ວ. ໄປທາງນີ້. ອໍ ລູກວ່າໄປທາງໃດ? ແຕ່ວ່າໄປທາງນີ້ ໄປທາງໃດລູກ? ທາງນີ້ບໍ່? ໄປທາງໃດ? ໄປທາງນີ້ບໍ່? ທາງນີ້ຍັງຖືກບໍ່ລູກ? ທາງນີ້ບໍ່? ຫຼົງທາງບໍ່ກີ້ນີ້? ໂອ້ ຄົນຫຼົງທາງເນາະ. ຫຼົງທາງເນາະ. ຕາບອກໄປທາງພີ້ ພໍ່ກໍບໍ່ໄປເນາະ. ພໍ່ບໍ່ຮູ້ເດ້ລູກ. ໄປທາງໃດອີກນີ້? ໄປທາງໃດ? ໄປທາງພີ້. ນີ້ບໍ່? ໂອເຄ ນີ້ເນາະ. ໄປທາງນີ້ບໍ່ລູກ? ແມ່ນບໍ່? ນີ້ໆ ໄດ້ແລ້ວ ນີ້ໄດ້ແລ້ວ. ຕອນນີ້ເດີນທາງມາຮອດບ່ອນເຮັດເອກະສານແລ້ວເນາະທ່ານຜູ້ຊົມເນາະ ຢູ່ທີ່ແຂວງສະຫວັນນະເຂດນີ້. ສາມສາວເຮົາກໍມາເຊົ່າສິ້ນຢູ່ນີ້ ແຕ່ວ່າເຮົາຈະຖ່າຍຄລິບບໍ່ໄດ້ເນາະ. ເອົາອັນນັ້ນໄປໃຫ້ນ້ອງເລີຍໄໝ? ເອົາໄປໃຫ້ນ້ອງເລີຍໄໝ? ເອົາໄປໃຫ້ນ້ອງ. ເພາະວ່ານຸ່ງສິ້ນບໍ່ເປັນຊ້ຳ. ຢ່າມັນ ແນວໃດກໍໄດ້. ມັດເລີຍ ເໜັບ. ເອົາຂຶ້ນສູງໆ ສິ້ນ. ສ່ຳນັ້ນລະ ໄປ. ເອົາແມັກເອີຍ ໄປ. ຂອງເຂົາເຈົ້ານະ ໃຫ້ອັນ ໃສ່ໂຕນະ ເອົາເໜັບໃສ່ໃນນັ້ນເລີຍ. ເອົາເໜັບໃສ່ໃນນັ້ນ ເອົາເໜັບໃສ່ສຳມະໂນຄົວ ເອົາເໜັບໃສ່. ນີ້ເຮັດແບບນີ້. ອ້າວ ຕອນນີ້ບ່າວຕຸກ ແລ້ວກະສາມສາວ ຫຼາຍໆຄົນເນາະ ເຮັດພາສປອດ ກໍຖືວ່າມີຫຼາຍສິ່ງຫຼາຍຢ່າງ. ດຽວຊິ ມື້ແລງ ດຽວຊິເຮັດຄລິບໃຫ້ທ່ານຜູ້ຊົມອະທິບາຍລະອຽດກ່ຽວກັບການເຮັດພາສປອດເນາະ ກໍຈະຜ່ານຢູ່ໃນບ້ານ ແລະກະນ້ອງທິດາ ແລະສ່ວນນ້ອງແກ້ວຕາ ວາດສະໜາ ແລະກະນິຕາຍັງບໍ່ຜ່ານທ່ານຜູ້ຊົມເນາະ ເພາະວ່າເກນອາຍຸແມ່ນຕ່ຳກວ່າ 18 ປີເນາະ ຕ້ອງໄດ້ເມືອເອົາໃບຢັ້ງຢືນ ມີຢູ່ສາມສີ່ຂໍ້ ສີ່ຂໍ້ຕ້ອງໄດ້ໄປເຮັດຢູ່ເມືອງຂອງຕົວເອງເນາະ. ແລະຕອນນີ້ເຮົາກະໄດ້ມາພັກຢູ່ທີ່ບ້ານພັກຢູ່ໃນເມືອງນີ້ທ່ານຜູ້ຊົມເນາະ ເພາະວ່າມັນຄ່ຳມືດແລ້ວ ເຮົາກໍເລີຍວ່າຊິຕ້ອງໄດ້ພັກຢູ່ແຖວນີ້ກ່ອນ. ເອົາມາລູກ ເອົາມາ. ເອົາ ລົ້ມ ລົ້ມ ລົ້ມ. ເອີຍ ຍູ້ມາ ຍູ້ມາເລີຍ ຍູ້ມາ ຍູ້ມາ. ໂອເຄ ເອົາໄປ. ມາເອົາເລີຍ ມັນກໍເບື່ອລູກແມວ. ມັນຍັງຫ່າງກັນຄືເກົ່າ. ຫ່າງຄືເກົ່າບໍ່? ບໍ່ເປັນຫຍັງ. ໜຶ່ງ ສອງ. ສາມຫ້ອງບໍ່? ໂດຍ ໂອເຄ ໄດ້. ຫ້ອງຫຍັງ? 116 115 ກັບ 119. ອັນນີ້ບໍ່? 118 118 ບໍ່? ໄດ້ບໍ່? ໄດ້ ເລືອກແມ່ ເບີໃດຕຸກ? 1 2 3 ບໍ່? ຈະເອົາ 18 16 ຫຼືວ່າ 17? ໂຕນີ້ຍັງບໍ່ທັນອະນາໄມ. ໂອ້ ໂດຍ ມີແຕ່ 118 ກັບ 116 ກັບ 115. ເອົາແມັກເອົານີ້ບໍ່? ອັນນີ້ແຫຼະ. ບໍ່ ຕາ ແມ່ນີ້ຕານອນພີ້ກໍໄດ້ ເອົາອັນນັ້ນ ນອນພີ້ກໍໄດ້. ເອົາເຫຼັກແມວບໍ່? ເອີ ມັນໃກ້ລົດ ອັນນັ້ນເຫຼັກໜູນະ ແມວມັນຕ້ອງກິນໜູ. ເອີ 15 ໄປ ເຂົ້າມາ ເອົາເຄື່ອງເຂົ້າມາ. ອ້າວ ຍ່າງເຂົ້າໄປ ເອົາເຄື່ອງເຂົ້າມາໄວ້ກ່ອນ ຫຼັງຈາກນັ້ນເຮົາຈັ່ງຄ່ອຍໄປພາສາມສາວໄປເລາະເນາະ ນິຕາເນາະ. ເປີດແລ້ວແອ ຂຶ້ນແລ້ວ. ອູ້ ຢາກໄດ້ແບບນີ້ບໍ່? ຕຶບ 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 ເປີດແອ. ຈ່າຍເງິນ ຍັງ ໄປຈ່າຍເງິນເດີ. ແລ້ວເຮົາຈັ່ງຄ່ອຍອອກໄປຈ່າຍກໍໄດ້. ໂອເຄ ຄັກບໍ່ລູກ? ເດີ ເອົາໄປ ເອົາໄປກ່ອນ. ນັບເບິ່ງກ່ອນ ທັງໝົດສາມຫ້ອງເນາະ. ໂດຍ 280,000 ຕົກຢູ່ 540,000 ແມ່ນບໍ່ເຈົ້າວ່າ? ໂອເຄ ຍັງຢູ່ 10,000 ເນາະ. ໂອເຄ ຂອບໃຈ. ອັນນີ້ກະແຈສາມຫ້ອງແມ່ນບໍ່? ໂດຍ ໂອເຄ ບໍ່ໄດ້ໄປຫຼິ້ນບຸນບໍ່? ບໍ່ໄດ້ໄປ ບໍ່ໄດ້ໄປເນາະ. ໂອເຄ ອັນນີ້ຕາ ຈະມາເລາະຫຍັງຢູ່ນີ້ເຮີ? ເລາະຫຍັງ? ຫ້ອງອາແມັກບໍ່ນີ້? ບໍ່ແມ່ນ ຫ້ອງສາມສາວ. ປ່ຽນເຄື່ອງແລ້ວ ປ່ຽນຊຸດແລ້ວບໍ່ນີ້? ຊຸດນີ້ແຫຼະ ຊຸດນີ້ລະ ຊຸດເກົ່ານີ້ແຫຼະເນາະ. ເອີ ກຽມໄປເລາະບັດນີ້ ດຽວຊິພາໄປເລາະບຸນເນາະ ກິນເຂົ້າກິນນ້ຳແລ້ວກໍມານອນພັກຜ່ອນ. ດຽວມື້ແລງເຮົາໄລຟ໌ສົດກັນ ມື້ແລງໄລຟ໌ສົດ ຫຼັງຈາກໄປບຸນມາ ອະທິບາຍລະອຽດຄັກແນ່. ອັນນີ້ຕາກໍຊິໄປບໍ່ລູກ? ໄປບໍ່? ອາແມັກ ຊຸດນີ້ເລີຍບໍ່ໃນບ້ານ? ແມ່ນ. ເຮົາເຊົ່າສາມຫ້ອງເນາະ. ເອົາດິ ກະແຈຫ້ອງ ກະແຈຫ້ອງເບີ 15 ເນາະ. ເອົາເບີ 15 ເອົາໄປ ສີຂຽວ ໂຕສີຂຽວ. ໂອເຄ ບໍ່ນີ້ ເອີ ນັ້ນລະ ຂຽວຟ້າ ຟ້າຂຽວ. ເອົາ ອັນນີ້ 16 ເອົາໄປ 16 ໜຶ່ງ. ໂອເຄ ໂອເຄທ່ານຜູ້ຊົມ ເຮົາກໍຖືວ່າເອົາເຄື່ອງມາຈັດແຈງນອນຢູ່ບ້ານພັກນີ້ເນາະ ລຽງກັນເລີຍ ໜຶ່ງ ສອງ ສາມ ສີ່ ຫ້າ ເນາະ ໜຶ່ງ ສອງ ສາມ ສາມຫ້ອງເນາະ. ສຳລັບຄລິບວິດີໂອນີ້ກໍຖືວ່າຈົບສິ້ນ ເສັດສິ້ນພາລະກິດ ແຕ່ກໍຍັງມີພາລະກິດຢູ່ ເນື່ອງຈາກວ່າເຮົາຕ້ອງໄດ້ກັບໄປແກ້ວຽກງານອີ່ຫຍັງຂອງເຮົາກ່ອນເນາະ. ຫຼັງຈາກນັ້ນເຮົາຈຶ່ງຄ່ອຍສົ່ງເອກະສານມາໃຫ້ເພິ່ນ ຫຼືວ່າມາໃຫ້ເພິ່ນຢູ່ບ່ອນທີ່ເພິ່ນເຮັດອອກບັດນັ້ນເນາະທ່ານຜູ້ຊົມເນາະ ເພາະວ່າມັນມີຫຼາຍຢ່າງວ່າຊັ້ນຊະ ຕາມຂັ້ນຕອນຂອງທາງຂັ້ນເທິງເພິ່ນເນາະ. ເອົາ ສຳລັບຄລິບວິດີໂອນີ້ກະ ບ່າວຕຸກກະຊິຂໍລາໄປກ່ອນເນາະ. ພົບກັນໃໝ່ໃນຄລິບໜ້າ ເພາະວ່າຄລິບໜ້ານີ້ເຮົາຊິພາທ່ານຜູ້ຊົມ ຫຼືວ່າພາສາມສາວນັ້ນໄປເລາະທ່ານຜູ້ຊົມ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ. ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ້ ຂອບໃຈຫຼາຍເດີ້ ຄົນດີທີ່ຮັບຮັກອ້າຍ. ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ. ຂອບຄຸນຄວາມເຈັບທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອຍ. ສາວເຊລະນອງ ບ່າວໄທສອງໃຈພັນທຸກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ. ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ້ ຂອບໃຈຫຼາຍເດີ້ ຄົນດີທີ່ຮັບຮັກອ້າຍ. ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ. ຂອບຄຸນຄວາມເຈັບທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວ